ຄືໜັງ ຄັນນັກດົນຕີເຮົາກໍເອົານັ້ນແຫຼະ ບໍ່ ນັກກີຕາເດີ ເອົານັ້ນແຫຼະ ຄີບອດເອົານັ້ນແຫຼະ ຈາກ 5 ໄປ 7 ຄ່ອຍໄປ 12 ໄປ 16 ໄລ່ ວິທີໄລ່ເຂົາຫັ້ນ ກໍຄືຈັ່ງຊີ້ ເວລາຮຽນປຶບ ຊິໄປຮຽນເພງປາກບາດດຽວ ບໍ່ແມ່ນເນາະ. ເລື່ອງດົນຕີຄົນເປັນຫຼາຍໜ່ວຍທີ່ສຸດໃນໂລກນີ້ແມ່ນກີຕາເນາະ ເປັນຫຼາຍທີ່ສຸດແມ່ນກີຕາ ຄົນເປັນຫຼາຍ ມັນຮຽນງ່າຍ ຄົນຫຼາຍຮຽນຕີຄອດຫຍັງຫັ້ນແຫຼະ ແຕ່ວ່າໂຕໂຊໂລນີ້ກໍຍາກ.